ຂ້າພະເຈົ້າຊື່ ສົມຈິດ ຮັບລະກອນ, ຄະນະປະຈຳພັກແຂວງ, ເປັນສະມາຊິກສະພາແຫ່ງຊາດຊຸດທີ 9 ປະຈຳເຂດເລືອກຕັ້ງ 2 ແຂວງຜົ້ງສາລີ, ທັງເປັນຮອງປະທານສະພາປະຊາຊົນແຂວງຜົ້ງສາລີ, ເຊິ່ງເປັນຜູ້ລົງຮັບສະໝັກເລືອກຕັ້ງ ເປັນນຳເບີ ຖືວ່າໝາຍເລກທີ 3 ອັນດັບທີ 3 ຫຼືວ່າເບີທີ 3 ລົງສະໝັກເປັນສະມາຊິກສະພາແຫ່ງຊາດຊຸດທີ 10 ຂອງເຂດເລືອກຕັ້ງ 2 ແຂວງຜົ້ງສາລີ. ສະນັ້ນມື້ນີ້ກໍຮູ້ສຶກພາກພູມໃຈເປັນຢ່າງຍິ່ງທີ່ໄດ້ມີໂອກາດລົງພົບປະຜູ້ມີສິດເລືອກຕັ້ງຢູ່ຈຸດທີ່ບ້ານຍາງເໜືອ ເມືອງສຳພັນ ແຂວງຜົ້ງສາລີ ໃນມື້ນີ້. ຈຸດປະສົງການລົງພົບປະໃນຄັ້ງນີ້ແມ່ນເປັນການລົງສະເໜີຕົວ, ສະເໜີປະຫວັດການເຄື່ອນໄຫວໂດຍຫຍໍ້ຂອງຜູ້ລົງສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ 2 ແຂວງຜົ້ງສາລີໃນຊຸດທີ 10 ໃນຄັ້ງນີ້ ອັນທີໜຶ່ງ. ອັນທີສອງ ກໍຖືໂອກາດນີ້ ພວກເຮົາໄດ້ນຳເອົາເນື້ອໃນຈິດໃຈ ແລະ ຜົນມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ຄືແຜນພັດທະນາເສດຖະກິດສັງຄົມແຫ່ງຊາດ ຄືແຜນພັດທະນາເສດຖະກິດສັງຄົມຂອງແຂວງນະ ຕິດພັນກັບແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ ເປັນຕົ້ນແມ່ນກົດໝາຍວ່າເລື່ອງສະພາແຫ່ງຊາດ, ກົດໝາຍວ່າເລື່ອງສະພາປະຊາຊົນແຂວງ, ກົດໝາຍວ່າເລື່ອງການເລືອກຕັ້ງ, ນຳເອົາເນື້ອໃນ ບາງເນື້ອໃນຈິດໃຈຂອງກົດໝາຍ ເພື່ອນຳສະເໜີໃຫ້ບັນດາປະຊາຊົນບັນດາເຜົ່າ ເວົ້າລວມວ່າສະເພາະແມ່ນຜູ້ມີສິດເລືອກຕັ້ງໃນຄັ້ງນີ້ ເພື່ອຮັບຮູ້ ແລະ ເຂົ້າໃຈ, ໂດຍສະເພາະແມ່ນບາງມາດຕາທີ່ຕິດພັນກັບພາລະບົດບາດຂອງສະພາແຫ່ງຊາດ ກໍຄືສະພາປະຊາຊົນແຂວງ, ພາລະບົດບາດຂອງສະມາຊິກສະພາແຫ່ງຊາດ ກໍຄືສະພາປະຊາຊົນແຂວງ, ເພື່ອເປັນການຕັດສິນໃຈ ແລະ ເປັນຂໍ້ມູນໃນການພິຈາລະນາໃນການຕັດສິນໃຈເລືອກເອົາສະມາຊິກສະພາແຫ່ງຊາດ ກໍຄືສະພາປະຊາຊົນແຂວງ ໃນນາມເປັນຕົວແທນແຫ່ງສິດຜົນປະໂຫຍດອັນຊອບທຳຂອງປະຊາຊົນບັນດາເຜົ່າ ເຂົ້າໄປປະຕິບັດໜ້າທີ່ຢູ່ໃນສະພາແຫ່ງຊາດ. ສະນັ້ນ ໃນນາມຂ້າພະເຈົ້າເປັນຜູ້ລົງຮັບສະໝັກເປັນເບີ 3 ໃນຄັ້ງ ເປັນສະມາຊິກສະພາແຫ່ງຊາດຊຸດທີ 10 ໃນຄັ້ງນີ້ ຖ້າຜູ້ມີສິດເລືອກຕັ້ງຫາກໄດ້ເລືອກຕັ້ງຂ້າພະເຈົ້າ ນຳມາເປັນຕົວແທນແຫ່ງຜົນປະໂຫຍດ ສິດຜົນປະໂຫຍດຂອງປະຊາຊົນບັນດາເຜົ່າ ກັບຜູ້ມີສິດເລືອກຕັ້ງ ຂ້າພະເຈົ້າພ້ອມແລ້ວ. ອັນທີໜຶ່ງ ຈະສືບຕໍ່ນຳເອົາແນວທາງນະໂຍບາຍຂອງພັກຂອງລັດ ເວົ້າລວມວ່າສະເພາະແມ່ນຜົນສຳເລັດ ຫຼືວ່າຜົນສຳເລັດກອງປະຊຸມສະໄໝສາມັນແຕ່ລະຄັ້ງຂອງສະພາແຫ່ງຊາດ ເພື່ອຈະລົງຜັນຂະຫຍາຍລາຍງານຄືນໃຫ້ບັນດາຜູ້ມີສິດເລືອກຕັ້ງໄດ້ຮັບຮູ້ ແລະ ເຂົ້າໃຈ ອັນທີໜຶ່ງ. ອັນທີສອງ ພ້ອມແລ້ວຈະສືບຕໍ່ປະຕິບັດພາລະບົດບາດ ໂດຍສະເພາະພາລະບົດບາດ ສາມພາລະບົດບາດຂອງສະພາແຫ່ງຊາດ ກໍຄືສະພາປະຊາຊົນແຂວງ ຈະແມ່ນພາລະບົດບາດດ້ານນິຕິບັນຍັດ, ຈະແມ່ນພາລະບົດບາດວ່າເລື່ອງການພິຈາລະນາຕົກລົງບັນຫາສຳຄັນຂອງຊາດ ແລະ ຂອງທ້ອງຖິ່ນ, ຈະແມ່ນພາລະບົດບາດໃນການຕິດຕາມກວດກາໃນການເຄົາລົບ ແລະ ປະຕິບັດລັດຖະທຳມະນູນກົດໝາຍ ເປັນຕົ້ນ. ນອກຈາກນີ້ກໍພ້ອມແລ້ວທີ່ຈະລົງພົບປະປະຊາຊົນບັນດາເຜົ່າ, ນຳເອົາຄຳຄິດຄຳເຫັນ ແລະ ຄຳສະເໜີຂອງປະຊາຊົນບັນດາເຜົ່າ ເວົ້າລວມສະເພາະແລ້ວແມ່ນຄຳຮ້ອງຂໍຄວາມເປັນທຳ ເພື່ອໄປພິຈາລະນາຄົ້ນຄວ້າ ແລະ ສົມທົບຂະແໜງການກ່ຽວຂ້ອງ ຈະແມ່ນຂັ້ນແຂວງ, ຂັ້ນເມືອງ ແລະ ຂັ້ນສູນກາງ ເພື່ອພິຈາລະນາແກ້ໄຂບົນພື້ນຖານລະບຽບກົດໝາຍ ແລະ ມີຄວາມເປັນທຳໃຫ້ຫຼາຍຂຶ້ນ. ສະນັ້ນ ໃນໂອກາດທີ່ມີຄວາມໝາຍຄວາມສຳຄັນທາງດ້ານການເມືອງ ໃນບັດເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ໃນນາມຜູ້ລົງສະໝັກຮັບເລືອກຕັ້ງໝາຍເບີ 3 ຂໍຮຽກຮ້ອງມາຍັງບັນດາປະຊາຊົນບັນດາເຜົ່າໃນຂອບເຂດທົ່ວແຂວງຜົ້ງສາລີ. ອັນທີໜຶ່ງກໍແມ່ນພວກເຮົາເປັນເຈົ້າການໃນການນຳໃຊ້ສິດໃນການເລືອກຕັ້ງເອົາຕົວແທນຂອງຕົນ ທີ່ຈະມາເຖິງໃນວັນທີ 22 ເດືອນ 2 ນີ້ ໃຫ້ຄົບຖ້ວນເບິດທຸກຄົນ ນັບແຕ່ອາຍຸ 18 ປີຂຶ້ນໄປ. ອັນທີສອງ ກໍຮຽກຮ້ອງໃຫ້ບັນດາທ່ານປະຊາຊົນບັນດາເຜົ່າ ກໍຄືຜູ້ມີສິດເລືອກຕັ້ງ ເພີ່ມທະວີວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເຮັດໃຫ້ບັດເລືອກຕັ້ງໃຫ້ມີຄວາມສະຫງົບ ຖືວ່າບໍ່ມີບັນຫາທີ່ເກີດຂຶ້ນເນາະ. ສະນັ້ນ ບາງຈິດໃຈໃນ ອັນນີ້ອັນທີສອງ. ອັນທີສາມ ຂໍໃຫ້ການເລືອກຕັ້ງ ຂໍໃຫ້ປະຊາຊົນບັນດາເຜົ່າ ຫຼື ຜູ້ມີສິດເລືອກຕັ້ງໃນຄັ້ງນີ້ ນຳໃຊ້ສິດຕົວເອງໃຫ້ຖືກຕ້ອງຕາມກົດໝາຍ, ໃຫ້ສອດຄ່ອງຕາມລະບຽບກົດໝາຍເນາະ, ເປັນສິດປະຊາທິປະໄຕ, ເປັນສິດທິພື້ນຖານຂອງພົນລະເມືອງນັບອາຍຸ 18 ປີເນາະ, ມັນຕ້ອງໄດ້ໃຊ້ສິດ ໃຫ້ມີຄວາມສະຫງົບຫັ້ນແຫຼະ ໃຫ້ຖືວ່າບໍ່ໃຫ້ມີບັດຕາຍ ບໍ່ໃຫ້ມີບັດເສຍ ຕ້ອງໃຊ້ໃຫ້ມັນຖືກຕ້ອງຕາມລະບຽບກົດໝາຍ. ສະນັ້ນ ຂ້າພະເຈົ້າຍັງມີບາງຈິດໃຈຮຽກຮ້ອງແນວນັ້ນ ຂໍຂອບໃຈ.